ບໍ່ມີຫຍັງທີ່ພວກເຮົາຈະລົມກັນ ກະເວົ້າເລື່ອງທຳມະ ທຸກຝ່າຍກະຈະເວົ້າເລື່ອງເຖິງທຳມະນັ້ນແຫຼະ. ທຳມະຄືສະພາວະຄວາມເປັນຈິງຂອງຊີວິດ. ເຮົາເປັນຜູ້ມີຊີວິດອັນປາສະຈາກ ຫຼືວ່າເວັ້ນຈາກການກະທຳຄືຊາວບ້ານ. ຈຸດນີ້ມັນເປັນຈຸດທີ່ສຳຄັນທີ່ພວກເຮົາປະພຶດສິ່ງທີ່ສູງ ເວັ້ນຈາກການທຳບາບທັງປວງໄດ້. ກໍນີ້ເອີ້ນວ່າເຮົາປະຕິຮູບ ປ່ຽນແປງຊີວິດ ຈາກຊີວິດຂອງເປັນຄາລະວາດຍາດໂຍມ ເປັນຜູ້ມີຜົວມີເມຍ ເປັນຜູ້ຄອງເຮືອນ ນີ້ເຮົາອອກມາ ເຮົາເວັ້ນຈາກຊີວິດແບບນັ້ນ ມາປະພຶດທຳໂຕ ໃຊ້ຊີວິດອັນສູງ. ສູງທີ່ນີ້ຄືປາສະຈາກອຳນາດທີ່ໃຝ່ຕ່ຳ. ອຳນາດທີ່ໃຝ່ຕ່ຳໄດ້ແກ່ຫຍັງ? ໄດ້ແກ່ອະກຸສົນ. ຊາວບ້ານເຂົາຈະເວັ້ນບໍ່ໄດ້ເດັດຂາດ ຄືພວກເຮົາຜູ້ອອກມາ ເຂົາເປັນຜູ້ມີຄວາມດີ້ນລົນຂົນຂວາຍ ຫາລ້ຽງຊີບ ນີ້ ຫາລ້ຽງຊີວິດ ສ້າງຖານະເສດຖະກິດຄອບຄົວໃຫ້ມີຄວາມຈະເລີນ ໃຫ້ເປັນເສດຖີ. ອັນນັ້ນເບື້ອງຊາວບ້ານເຂົາ ນັ້ນເຂົາກໍມີທຳຊະນິດໜຶ່ງ ເປັນໜ້າທີ່ຂອງເຂົາທີ່ເຂົາຈະເຮັດ. ນີ້ພວກເຮົາກໍມີທຳສະເພາະຕົນ ນີ້ ທຳຂອງເຮົາເປັນການທຳສະມາທິພາວະນາ ເພື່ອລະອະກຸສົນອອກຈາກຈິດຂອງເຮົາ ເພາະເຮົາມາປະພຶດສິ່ງທີ່ສູງ ປະພຶດຈິດໃຈຂອງເຮົານີ້ໃຫ້ບໍລິສຸດ. ສິ່ງທີ່ສູງນັ້ນມັນບໍ່ບໍລິສຸດ. ຊາວບ້ານເຂົາກໍມີຄືກັນ ສິ່ງທີ່ສູງຄືຈິດນີ້ ເປັນພະລັງໃຫ້ເຂົາໄດ້ຄິດຄົ້ນທຳງານ ຊອກຫາແຫຼ່ງລາຍຮັບເຂົ້າມາໃສ່ຄອບຄົວ ເພື່ອບຳລຸງຊີວິດໃຫ້ດີຂຶ້ນ. ນັ້ນກໍອາໄສໜ່ວຍງານຂອງຈິດ. ບັດນີ້ເຮົາມາປະພຶດໃຫ້ມັນບໍລິສຸດ. ຊາວບ້ານຈະປະພຶດບໍລິສຸດບໍ່ໄດ້ ຄືເວົ້າຜ່ານມາ ມັນຕ້ອງທຳທຸກຢ່າງ ເອົາທຸກຢ່າງ. ນີ້ເຮົາລະທຸກຢ່າງ ເວັ້ນທຸກຢ່າງ. ສິ່ງໃດມັນເປັນອະກຸສົນ ສິ່ງໃດມັນເປັນເລື່ອງຂອງຊາວບ້ານ ພະພຸດທະເຈົ້າໃຫ້ພວກເຮົາເວັ້ນ ທີ່ເອີ້ນວ່າສິນນັ້ນ. ສິນເປັນການເວັ້ນການກະທຳຂອງກາຍ ແລະ ວາຈາ ຄວາມເວົ້າຕ່າງໆ. ນີ້ ເຮົາຕ້ອງມີການສັງລວມ ແມ່ນແຕ່ການເດີນ ການຍ່າງ ການເວົ້າ ການຈາ ການຄົບ ການສັນ ການນອນລົງ. ນີ້ພະພຸດທະເຈົ້າເພິ່ນສອນໃຫ້ເຮົາມີສະຕິລະວັງຕົວ. ການທີ່ເຮົາມາປະພຶດສິ່ງທີ່ສູງ ສິ່ງທີ່ດີນີ້ ແນ່ນອນຕ້ອງມີອຸປະສັກ ມີອຸປະສັກເຂົ້າມາຂັດຂວາງ ເຂົ້າມາທຳລາຍ ບໍ່ວ່າຈະເປັນຮູບພາຍນອກ ແລະ ອາລົມພາຍໃນທີ່ມັນເກີດຂຶ້ນ. ນີ້ ອັນນີ້ພວກເຮົາຕ້ອງໄດ້ສຶກສາ ຕ້ອງໄດ້ຮຽນຮູ້ໃນຫຼັກທຳຄຳສອນຂອງພະພຸດທະເຈົ້າ. ເພິ່ນເປັນຫຍັງຄືບັນຍັດສິນຫຼາຍແທ້? ສິນນັ້ນເປັນເຄື່ອງປ້ອງກັນໄພບໍ່ໃຫ້ມັນເກີດຂຶ້ນໃນຊີວິດຂອງບັນພະຊິດພວກເຮົາຜູ້ອອກມາບວດ. ນີ້ ມັນເປັນສິ່ງທີ່ດີ ເປັນສິ່ງທີ່ຖືກຕ້ອງ. ຖ້າເຮົາສຶກສາພິຈາລະນາແລ້ວ ເຮົາຈັ່ງຊິເຫັນ ໂອ້ ພະພຸດທະເຈົ້າເພິ່ນນຳສິນນີ້ມາໃຫ້ເຮົາຮູ້ ເປັນເຄື່ອງປ້ອງກັນໄພ ບໍ່ໃຫ້ໄພເຂົ້າມາທຳລາຍຊີວິດ ນີ້ ບໍ່ໃຫ້ເຂົ້າມາທຳລາຍໃຈ ເຮັດໃຫ້ໃຈນັ້ນບໍລິສຸດໄດ້ ກໍຕໍ່ເມື່ອມີສິນ. ໂຕນີ້ສຳຄັນ ສິນ ເພາະໃນຫຼັກພຸດທະສາສະໜາຈະເວົ້າເລື່ອງສິນ ສິນເປັນສິ່ງວັດແທກ ເປັນສິ່ງທີ່ບົ່ງບອກເຖິງຄວາມຖືກຕ້ອງໃນການເປັນຢູ່ຂອງຊີວິດ ມວນມະນຸດທັງຫຼາຍ. ເຮົາຈະເບິ່ງໄດ້ເຫັນໄດ້ ສິນຫ້າຂໍ້ ມັນເປັນນາມະທຳ ເປັນເຄື່ອງບົ່ງບອກໃຫ້ມວນມະນຸດທັງຫຼາຍຮູ້ວ່າການກະທຳຫ້າຢ່າງນັ້ນມັນເປັນບາບ ເປັນອະກຸສົນ ມັນຈະນຳຕົນໄປສູ່ຄວາມທຸກ ທີ່ຫຼວງພໍ່ມັກເວົ້າຢູ່ຕະຫຼອດວ່າ ມັນມີສອງຢ່າງຢູ່ໃນມະໂນ ທີ່ພະພຸດທະເຈົ້ານຳມາຕັດໃຫ້ເຮົາຮູ້ ມີກຸສົນ. ກຸສົນນີ້ເປັນອາລົມທີ່ສ້າງສັນ ເຮັດໃຫ້ຈິດໃຈໄດ້ຮັບຄວາມສຸກ ອາລົມກຸສົນ. ບັດນີ້ອາລົມອະກຸສົນ ມັນເປັນສິ່ງທີ່ທຳລາຍໃຈ ເຮັດໃຫ້ໃຈມວນມະນຸດທັງຫຼາຍໄດ້ຮັບຄວາມທຸກ. ນີ້ພະພຸດທະເຈົ້າເພິ່ນນຳມາຊີ້ແຈງໃຫ້ມວນມະນຸດຮູ້ດ້ວຍຄວາມເມດຕາ. ມວນມະນຸດເປັນຜູ້ປະກອບກຳລ້ຽງຊີບ ນີ້ເພິ່ນຈຶ່ງມາບອກໃຫ້ມວນມະນຸດເວັ້ນຊະຈາກການທຳບາບ. ແຕ່ກ່ອນພະພຸດທະເຈົ້າບໍ່ໄດ້ອຸບັດເກີດຂຶ້ນ ມັນກໍມີຢູ່ຈັ່ງຊັ້ນ ສິນນີ້ ມັນກໍເຫັນໄດ້ໃນການກະທຳທາງກາຍ ແລະ ວາຈາ. ບັດນີ້ການກະທຳທາງກາຍ ແລະ ວາຈານີ້ ຄົນສ່ວນໃຫຍ່ບໍ່ໄດ້ສຶກສາ ກໍເຫັນແຕ່ພາຍນອກ ເຫັນແຕ່ຮູບ ແຕ່ວ່ານາມມັນເກີດຂຶ້ນພາຍໃນເປັນຮູບເປັນຮ່າງຢູ່ພຸ້ນແລ້ວ ມັນຈຶ່ງຄ່ອຍສະແດງອອກທາງວາຈາ ແລະ ທາງກາຍນີ້. ອາລົມເກີດຂຶ້ນ ມັນມີສອງຢ່າງ ອາລົມກຸສົນ ມັນເກີດຂຶ້ນ ໃຈໄດ້ຮັບຄວາມດີ ນີ້ຕ້ອງການທຳແຕ່ຄວາມດີ ມີຫຍັງ ໃຫ້ທານ ຮັກສາສິນ ນີ້ ທຳສະມາທິພາວະນາ ໂຕນີ້ເປັນຝ່າຍກຸສົນ ມັນຈະສ້າງສົ່ງເສີມໃຫ້ໃຈຫັ້ນສູງຂຶ້ນ ນີ້ ໃຫ້ໃຈນັ້ນມີອຳນາດເໜືອອະກຸສົນ. ນີ້ທີ່ພະພຸດທະເຈົ້າເພິ່ນມອງເຫັນ ເພິ່ນຈຶ່ງນຳຫຼັກແຫ່ງການກະທຳນີ້ ເພື່ອສົ່ງເສີມຄຸນງາມຄວາມດີໃຫ້ແກ່ໃຈ ເອີ້ນວ່າທຳບຸນ. ເພິ່ນກໍບໍ່ໄດ້ວ່າທຳບຸນ ເພິ່ນມີແຕ່ວ່າໃຫ້ທານເດີ ນີ້ ທານນີ້ເປັນເບື້ອງຕົ້ນ ເປັນພື້ນຖານ ເປັນເບື້ອງຕົ້ນ ຖ້າປຽບໄດ້ຄືອະນຸບານເລີ່ມຕົ້ນ. ຕໍ່ມາກໍເວັ້ນຈາກການທຳບາບທັງປວງ ເວັ້ນຈາກການທຳບາບທັງປວງ ມີຫຍັງນໍ? ໜຶ່ງ ຂ້າສັດເດີ ເປັນບາບ ບຽດບຽນຊຶ່ງກັນແລະກັນ. ສອງ ເວັ້ນຈາກການລັກຊັບສິ່ງຂອງຊຶ່ງກັນແລະກັນ. ສາມ ເວັ້ນຈາກການປະພຶດຜິດຜູ້ມີຜົວມີເມຍແລ້ວ ນີ້ ເວັ້ນຈາກການທຳອະນາຈານ ກາເມສຸມິດສາຈານ ນີ້ ເວັ້ນຈາກການຂີ້ຕົວະ ເວົ້າບໍ່ມີມວນຄວາມຈິງ ເວົ້າໃສ່ຄວາມຄົນອື່ນ ໃສ່ ສ່ຮ້າຍປ້າຍສີຄົນອື່ນ, ເວົ້າພື້ນທານທວນຄົນອື່ນ. ແຕ່ວ່າມ່ວນເດ້ພວກ ຖ້າໄດ້ເວົ້າພື້ນຂອງຄົນອື່ນ ໂອ້ ມີຄວາມສຸກ. ເອົາເລື່ອງຜູ້ນັ້ນມາເວົ້າ, ເອົາເລື່ອງຜູ້ນີ້ນະ. ເວັ້ນຈາກການດື່ມກິນສານພິດ ເສິ່ງເສບຕິດຂອງມຶນເມົາຕ່າງໆ ອັນມີສຸລາ ມີເຫຼົ້າເປັນຕົ້ນນະ. ແຕ່ສະໄໝກ່ອນກໍຊິມີແຕ່ເຫຼົ້າ. ດຽວນີ້ມັນມີຫຼາຍ. ສິ່ງໃດສູບກໍດີ, ສິ່ງໃດດົມກໍດີ, ສິ່ງໃດດື່ມກິນກໍດີ ເຮັດໃຫ້ເຮົານັ້ນຂາດສະຕິ ຫຼົງລືມ. ສິ່ງນັ້ນເປັນພິດເປັນໄພຕໍ່ຊີວິດ, ເປັນພິດຕໍ່ຈິດໃຈນະ. ນີ້ເພິ່ນນຳມາບອກໃຫ້ມວນມະນຸດ ຜູ້ຄອງເຮືອນມີຄອບຄົວ ຈຳເປັນຕ້ອງມີສິນຫ້າຂໍ້. ເພາະສິນຫ້າຂໍ້ມັນເປັນສິ່ງທີ່ຢັ້ງຢືນເຖິງຄວາມບໍລິສຸດ ຄວາມຖືກຕ້ອງ, ຄວາມເປັນເອກະພາບເຊິ່ງກັນແລະກັນ ໃນຖານະຢູ່ຮ່ວມກັນ. ບໍ່ວ່າຊິຮ່ວມໂລກ ຫຼື ຮ່ວມປະເທດ ຫຼື ຮ່ວມເຮືອນຮ່ວມຊານ, ຮ່ວມເປັນຜົວເປັນເມຍກັນ. ນີ້ມັນຢັ້ງຢືນແບບນັ້ນ, ຢັ້ງຢືນເຖິງຄວາມຖືກຕ້ອງປອງດອງ, ຄວາມເປັນເອກະພາບເຊິ່ງກັນແລະກັນ, ແລ້ວກໍເປັນສິ່ງທີ່ວັດແທກກວດສອບໃນການກະທຳ, ໃນການນຳໃຊ້ຊີວິດປະຈຳວັນ ຖືກຕ້ອງຫຼືບໍ່ ຫຼືຜິດ, ເຮົາທຳຜິດບໍ່ ຫຼືທຳຖືກ. ນີ້ມັນເປັນນາມະທຳບົ່ງບອກໃຫ້ມວນມະນຸດຮູ້ເຖິງການກະທຳຂອງກາຍ ແລະ ວາຈາ. ນີ້ຄືສິນ. ຫຼວງພໍ່ກໍເລີຍວ່າ ໂອ້ ສິນນີ້ບໍ່ແຕກຕ່າງກັບເຄື່ອງມືແພດເຂົາ, ວິຊາການແພດເຂົາກວດສອບໂລກພະຍາດທາງກາຍນະ, ເຂົາກໍຕ້ອງມີເຄື່ອງມືນະ. ບັດນີ້ອະກຸສົນກຳນີ້ ມັນກໍຕ້ອງມີສິນ ເປັນສິ່ງທີ່ວັດແທກກວດໂລກກຳ, ໂລກອະກຸສົນ ເປັນໄພຄຸກຄາມ, ເປັນໂລກທີ່ທຳລາຍໃຫ້ໃຈນັ້ນໄດ້ລົ້ມເຫຼວ, ບໍ່ຕັ້ງໝັ້ນ. ນີ້ລັກສະນະສິນ, ຫຼວງພໍ່ພິຈາລະນາວ່າມັນເປັນລັກສະນະນັ້ນຄືກັນ, ບໍ່ຜິດແປກກັບວິທະຍາສາດເຂົາ, ຫຼັກທຳຄຳສອນຂອງພະພຸດທະເຈົ້າ. ມັນຈະເປັນເລື່ອງພາຍໃນ, ເລື່ອງຈິດ, ເລື່ອງໃຈ. ນັ້ນ ມັນກໍຕ້ອງມີສິ່ງທີ່ກວດສອບໄດ້ຄືກັນ. ນີ້ ແພດເຂົາກວດສອບບໍ່ໄດ້ ວິຊາທາງໂລກ ເຂົາໄດ້ແຕ່ທາງກາຍ, ແຕ່ວິຊາໃນພຸດທະສາສະໜາຈະກວດສອບເຂົ້າໄປພາຍໃນຈິດ. ມັນບົ່ມຊ້ອນຢູ່ໃນໜ່ວຍງານການເຄື່ອນໄຫວ, ເຮັດໃຫ້ກາຍນີ້ ເຮັດໃຫ້ໃຈນັ້ນມີການປ່ຽນແປງ. ນັ້ນຄຳວ່າມັນບໍ່ທ່ຽງ ເພາະມັນມີການປ່ຽນແປງຢູ່ຕະຫຼອດ. ມີສຸກມີທຸກ ເຮົາຮູ້ ທຸກຄົນຮູ້ດອກ ສຸກທຸກ, ແຕ່ວ່າສາເຫດຂອງມັນນັ້ນ ມັນເກີດມາຈາກໃສ? ເຮົາບໍ່ເຫັນຕົ້ນຕໍກຳເນີດຂອງມັນ. ມັນເກີດຂຶ້ນມາແລ້ວທຸກ, ດຽວໜຶ່ງມັນກໍຫາຍໄປ. ຈັກໜ້ອຍກໍເກີດຄວາມສຸກຂຶ້ນມາແລ້ວ, ຈັກໜ້ອຍມັນກໍຫາຍໄປ. ນັ້ນຄຳຄວາມມັນບໍ່ທ່ຽງ. ເຮົາເຫັນຢູ່ ນີ້ ມັນເປັນໂດຍອັດຕະໂນມັດ ໂດຍທຳມະຊາດຂອງມັນ. ບາດນີ້ ຖ້າເຮົາບໍ່ຮູ້ບໍ່ເຫັນ ລະງັບດັບມັນບໍ່ໄດ້ ມັນຈະຄ່ອຍເກີດຢູ່ຈັ່ງຊັ້ນແຫຼະ. ນັ້ນຄືສະພາວະຄວາມຈິງໂດຍທຳມະຊາດຂອງມັນ ເພາະມັນມີຢູ່ໃນໂລກອັນນີ້ ມັນເປັນຢູ່ຈັ່ງຊີ້ ຊິຫ້າມບໍ່ໃຫ້ມັນເກີດກໍບໍ່ໄດ້. ເພາະພຽງແຕ່ວ່າວິຊາພຸດທະສາສະໜາ ຄືພະສາສະດາ ພະສຳມາສຳພຸດທະເຈົ້າ ເພິ່ນສຶກສາຄົ້ນຄວ້າເຂົ້າໄປພົບສະພາວະຄວາມເປັນຈິງ ທີ່ມັນເກີດຂຶ້ນຕັ້ງຢູ່ດັບໄປ ນີ້ມັນເປັນທຳມະຊາດ, ມັນບໍ່ແມ່ນເປັນເຮົາ. ອັນທີ່ເຮົາທຸກເຮົາສຸກນີ້ ເຮົາເຂົ້າໃຈຜິດຊື່ໆ. ນະ ເພາະສະນັ້ນ ສູດວິຊາພຸດທະສາສະໜາຈະທຳໃຫ້ເກີດສະຕິ, ມີປັນຍາເຂົ້າໄປເຫັນ ແລ້ວກໍແກ້ໄຂບັນຫາທີ່ມັນຄາຢູ່ໃນໃຈນັ້ນອອກໄປ ແລ້ວມັນກໍບໍ່ເກີດຂຶ້ນ. ນີ້ ສິ່ງນີ້ມີ, ສິ່ງນີ້ຄ່ອຍເກີດຂຶ້ນ. ມັນຄືກັນກັບສ້ຽນກັບໜາມ ຂາຕີນຂາມືເຮົານີ້ ຖ້າເຮົາບໍ່ບົງບໍ່ຖອດອອກ ມັນກໍຂັດເຄືອງຢູ່ຫັ້ນແຫຼະ. ນີ້ຄືກັນ ໂຕກາມອາລົມຢູ່ພາຍໃນຈິດມັນຝັງຢູ່ ມັນສຽບແທງໃຈເຮົາຢູ່ນັ້ນ. ນີ້ຄຳວ່າອາລົມ ອາລົມດີເກີດຂຶ້ນ ສັງຂານກໍປຸງໃຫ້ມີຄວາມສຸກ ສຸກຫາປະມານບໍ່ໄດ້ອີກ ມັນຈະເອົາຢູ່ເລື່ອງສຸກ. ບັດນີ້ໃຜເປັນສຸກບັດນີ້? ໃຈ. ບັດນີ້ອາລົມກຳເກີດຂຶ້ນ ບໍ່ພໍໃຈ ສັງຂານມັນກໍປຸງ ເຮັດໃຫ້ເກີດຄວາມທຸກ. ນີ້ທີ່ພະພຸດທະເຈົ້ານຳມາຊີ້ຈຸດທີ່ມັນເກີດ ຄືອາລົມໂຕດຽວ. ເພາະສະນັ້ນພວກເຮົາທຳສະມາທິໃຫ້ຮູ້ເທົ່າທັນອາລົມໂຕເອງ, ນັ່ງພິຈາລະນາໃຈໂຕ ອາລົມມັນເກີດຂຶ້ນ ມັນມີການປ່ຽນແປງແນວໃດ ນີ້ໃຫ້ຮູ້ເທົ່າທັນມັນ ຮູ້ໄປເລື້ອຍໆ ທີ່ມັນເກີດຂຶ້ນ. ແລ້ວບັດນີ້ກໍມີໂຕໜຶ່ງເກີດຂຶ້ນອີກ ກວດສອບ ກວດສອບຄວາມຮູ້ນັ້ນ ມັນຈິງຫຼືບໍ່ ຖືກຕ້ອງຫຼືບໍ່ ຫຼືມັນຖືກໃຈ ເອີ້ນວ່າປັນຍາ. ປັນຍາຍັງເຂົ້າໄປເຫັນຄວາມຮູ້ຂອງຕົນ ແລ້ວກໍແກ້ໄຂ ນີ້ ດ້ວຍປັນຍາ ເອີ້ນວ່າຕັດຕັນຫາ ຖອນຕັນຫາ ຄາຍຕັນຫາ ຄືປັນຍານັ້ນຈະແກ້ໄຂ. ໃນເມື່ອແກ້ໄຂແລ້ວບໍ່ມີແລ້ວ ມັນກໍສະບາຍ. ນັ້ນກໍເລີຍວ່າເປັນແນວທາງແຫ່ງດັບທຸກອອກຈາກໃຈ. ໃຈບໍ່ມີທຸກ ນະ ແລ້ວກໍເລີຍວ່າ ຈິດຕັງ ທັນຕັງ ສຸຂະວະຫັງ ຈິດໄດ້ຝຶກດີແລ້ວ ຍ່ອມມີແຕ່ຄວາມສຸກ. ຈິດດີຈະນຳບໍ່ມີທຸກເກີດຂຶ້ນທີ່ໃຈ ເພາະທຸກສຸກມັນເກີດຂຶ້ນທີ່ຈິດ ມັນເກີດຂຶ້ນທີ່ນັ້ນ ເຮັດໃຫ້ໃຈຫັ້ນໄດ້ຮັບຜົນກະທົບ ໄດ້ຮັບສະທ້ອນຈາກອາລົມນັ້ນ ນີ້ ແລ້ວມັນກໍໄຫວໄປຕາມນັ້ນ ແລ້ວກໍເກີດເປັນຕົວອັດຕາ ທີ່ເອີ້ນວ່າເຮົາທຸກໜໍ ເຮົາສຸກໜໍ ມັນຈະເວົ້າເລື່ອງອັດຕາ. ບໍ່ແມ່ນຮູບທີ່ນັ່ງຟັງກັນ, ບໍ່ແມ່ນຮູບທີ່ນັ່ງເວົ້າໃຫ້ກັນຟັງຢູ່ນີ້, ມັນຈະເກີດຕົວໜຶ່ງຂຶ້ນມາ ນີ້ເອີ້ນວ່າມິດສາທິດຖິ ຄວາມເຫັນຜິດເປັນອັດຕາ ເປັນຕົວຕົນ. ຈຸດນີ້ທີ່ຫຼວງພໍ່ວ່າ ໂອ້ ສະຕິ ສະຕິ ສະຕິໂຕດຽວເປັນເຄື່ອງຄຸມກຳເນີດອາລົມ ບໍ່ໃຫ້ເກີດອັດຕາ ນະ ບໍ່ມີຜິດກັບຫຼັກວິທະຍາສາດເຂົາ ການແພດເຂົາ. ເຂົາກໍມີຢາຄຸມ ພວກຜູ້ຍິງບໍ່ຕ້ອງການຖືພາມີລູກ ນັ້ນ ເຂົາກໍມີຢາສັກ ຢາກິນຄຸມກຳເນີດ ນັ້ນວິຊາແພດ. ບັດນີ້ວິຊາພຸດທະສາສະໜາ ຄຸມອາລົມ ຄືສະຕິ ບໍ່ໃຫ້ວິນຍານເຂົ້າໄປສູ່ອາລົມນັ້ນ. ໃນເມື່ອບໍ່ມີຄວາມຮູ້ສຶກ ຄືວິນຍານເຂົ້າໄປສູ່ອາລົມນັ້ນ ມັນຈະບໍ່ເກີດອັດຕາ. ນີ້ ຈະບໍ່ມີສຸກ ຈະບໍ່ມີທຸກ. ອາລົມນັ້ນຈະເປັນອາລົມວ່າງເປົ່າໄປ ຄືກັນກັບຢາຄຸມເຂົານັ້ນ ມັນຂ້າເຊື້ອ ທຳລາຍເຊື້ອທີ່ມັນຈະກໍ່ໂຕ ເຊື້ອນັ້ນຕາຍ ມັນກໍບໍ່ມີການກໍ່ໂຕຂຶ້ນມາ. ນີ້ຫຼັກສູດພຸດທະສາສະໜາ ກັບຫຼັກວິຊາການຂອງແພດ ຂອງວິທະຍາສາດເຂົາ ມັນທຽບຄຽງກັນ. ແຕ່ວ່າຫຼັກສູດພຸດທະສາສະໜາບໍ່ມີຮູບ ມີແຕ່ນາມະທຳ ບົ່ງບອກເຖິງຄວາມຖືກຕ້ອງໃນສະພາວະຄວາມເປັນຈິງທີ່ມັນມີຢູ່ນີ້. ນີ້ ເພາະສະນັ້ນເປັນສູດໜຶ່ງ ເປັນວິຊາໜຶ່ງດຽວຂອງໂລກ ທີ່ພະສຳມາສຳພຸດທະເຈົ້າເຂົ້າໄປຄົ້ນຄວ້າເຂົ້າໄປ ຈົນເຫັນແກ່ນແທ້ຂອງທຳມະຊາດຂອງມັນ ແລ້ວກໍເພິ່ນກໍບໍ່ໄດ້ແຕ່ງ ມັນເກີດຂຶ້ນມາ ມັນມີຢູ່ແຕ່ໃດ. ນີ້ ບັດນີ້ ນີ້ທີ່ຫຼວງພໍ່ວ່າພວກເຮົາມາທຳສິ່ງທີ່ສູງສຸດ ຄືມາສຶກສາ ມາຮຽນຮູ້ຫຼັກທຳຄຳສອນຂອງພະສຳມາສຳພຸດທະເຈົ້າ ຊຶ່ງເປັນວິຊາທີ່ສຸດຍອດຂອງມວນມະນຸດ. ນີ້ເປັນວິຊາທີ່ສາມາດດັບທຸກ ທຳລາຍທຸກອອກຈາກຈິດໃຈ ນີ້ ເຮັດໃຫ້ໃຈນັ້ນວ່າງຈາກຄຳວ່າອັດຕາຕົວຕົນ ເປັນທຳມະຊາດ. ນີ້ ທຸກຢ່າງເປັນທຳມະຊາດ ແຕ່ເຮົາເຂົ້າໃຈຜິດຊື່ໆ. ບັດນີ້ເຮົາມາເບິ່ງ ຍ້ອນເຂົ້າມາເບິ່ງກາຍ ເບິ່ງຮູບເຮົານີ້ ເຮົາຊິເຫັນຊັດເຈນເລີຍວ່າມັນບໍ່ແມ່ນເຮົາ ນີ້ ບໍ່ແມ່ນເຮົາ ມັນເປັນພຽງແຕ່ທາດຕາມທຳມະຊາດ ມີການສືບເຜົ່າພັນກັນໄວ້. ນີ້ ເຮົາເປັນພຽງແຕ່ວິນຍານເຂົ້າມາຮັບຮູ້ ເຂົ້າມາຮັບເອົາທາດອັນນີ້ ກໍມາຫຼົງວ່າອັນນີ້ຄືເຮົາ ກາຍນີ້ເປັນເຮົາ. ນີ້ ເພາະເຮົາຈຳຄວາມໄດ້ ພໍ່ແມ່ກໍສອນໃຫ້ເຮົາຮູ້ຈັກອາການ 32 ທີ່ມີຢູ່ໃນກາຍນີ້ ເພິ່ນຈະສອນໃຫ້ຮູ້ ເຮົາກໍຈື່ຈຳເອົາວ່າເຮົາ ເພິ່ນກໍຕັ້ງຊື່ໃຫ້ ຮຽກຮ້ອງໄປ ເຮົາກໍຈື່ໄດ້ ອຸປາທານຍຶດເອົານີ້ເປັນເຮົາ. ທີ່ຈິງມັນເປັນເຄື່ອງມືອັນທັນສະໄໝ ຮັບໃຊ້ໃຫ້ແກ່ເຮົາ ເຮົາຄືໃຈນັ້ນແຫຼະ. ນີ້ທີ່ພວກນັກວິປັດສະນາຈານເພິ່ນ ກາຍນີ້ເປັນລູກນ້ອງ ໃຈເປັນນາຍ. ນີ້ ໃຈສັ່ງແນວໃດ ກາຍນີ້ຕ້ອງໄດ້ເຮັດໄດ້ທຳ ໂດຍບໍ່ມີຄັດຄ້ານ ໂດຍບໍ່ມີຫຼົບຫຼີກ ຫຼີກລ່ຽງໄດ້. ນີ້ ທຳສັ່ງໃຫ້ໄປລັກເຂົາກໍໄປ ສັ່ງໃຫ້ໄປຂ້າເຂົາກໍໄປ. ນີ້ ເພາະສະນັ້ນ ໂອ້ ຫຼວງພໍ່ພິຈາລະນາ ມັນບໍ່ຕ່າງກັບທາດ ທາດຮັບໃຊ້ໃຫ້ແກ່ເຈົ້ານາຍ. ຕື່ນມື້ເຊົ້ານີ້ບໍ່ມີຫຍັງ ລໍຖ້າຟັງແຕ່ຄຳສັ່ງຂອງເຈົ້ານາຍ ເພິ່ນຊິສັ່ງໃຫ້ເຮົາເຮັດຫຍັງນໍ ເທົ່ານັ້ນ ກາຍມີໜ້າທີ່ເທົ່ານັ້ນ ມີໜ້າທີ່ຮັບໃຊ້ຢ່າງດຽວ. ເພາະສະນັ້ນ ຫຼັກສູດພຸດທະສາສະໜາ ເປັນວິຊາພັດທະນາໃຈ. ໃຈດີແລ້ວ ໂອ້ ກາຍກໍມີຄວາມສຸກໄປນຳ. ນີ້ ໃຈ ກາຍນີ້ກໍບໍ່ໄດ້ໄປດື່ມກິນຂອງມຶນເມົາ ສິ່ງທີ່ມີພິດມີໄພເຂົ້າໄປ. ໃຈມັນຮູ້ ມັນເກີດຄວາມເມດຕາຂຶ້ນ. ນີ້ເມດຕາ ຕ້ອງທຳໃຫ້ມີຄວາມເມດຕາຕໍ່ຕົນເອງ. ແລ້ວມັນກໍເຫັນສະພາວະຄວາມເປັນຈິງ ແລ້ວກໍ ໂອ້ ສົງສານກາຍ. ນີ້ເຮົາໃຊ້ງານມັນເກີນຄວາມຈຳເປັນ. ສິ່ງທີ່ບໍ່ມີປະໂຫຍດເຮົາກໍໃຊ້ໄປ ສິ່ງທີ່ເປັນໂທດ. ນີ້ຄືຄວາມຫຼົງຜິດ. ເພາະສະນັ້ນ ຖ້າເຮົາສຶກສາ ຄົ້ນຄວ້າເຂົ້າໄປໃນຫຼັກທຳຄຳສອນຂອງພະພຸດທະເຈົ້າ ມັນເກີດວິຊາຂຶ້ນມາ ແລ້ວຈັ່ງຊິເຫັນ. ຕາບໃດເຮົາທຳລາຍອະວິຊາບໍ່ໄດ້ ຮູ້ຢູ່ແຕ່ບໍ່ເຫັນຊັດເຈນ. ຖ້າວິຊາເກີດຂຶ້ນແລ້ວ ອະວິຊາຖືກທຳລາຍ ມັນຈະເຫັນຄືເຮົານັ່ງຟັງກັນ ນັ່ງເວົ້າໃຫ້ກັນຟັງຢູ່ ນາມະທຳ. ນີ້ແຫຼະທີ່ນັກວິປັດສະນາຈານ ອະວິຊາຄືຜາກັ້ງ. ນີ້ອະວິຊາ ຜາກັ້ງ. ຫຼວງພໍ່ວ່າມັນເປັນຟິມແສງບາງໆ ແຕ່ມັນດຳມຶກ ມອງບໍ່ເຫັນນະ ຕົວອະວິຊາ. ຖ້າເຮົາບໍ່ມີວິຊາ ເຮົາຈະຖອດບໍ່ໄດ້. ກໍມີໜຶ່ງດຽວ ສູດດຽວ ຄືທຳສະມາທິພາວະນາ ຈັ່ງຊິເກີດວິຊາ ທຳລາຍອະວິຊານັ້ນໄດ້ ຈັ່ງຊິເກີດຄວາມຮູ້ຕາມເປັນຈິງໄປໄດ້. ແຕ່ວ່າມັນກໍຍາກ ຍາກເຮົາກໍຕ້ອງທຳ. ນີ້ ສິ່ງໃດມັນບໍ່ດີ ບໍ່ຖືກຕ້ອງ ສິ່ງໃດມັນທຳລາຍຊີວິດເຮົາງ່າຍ ເຮົາກໍເວັ້ນ. ນີ້ທີ່ພະພຸດທະເຈົ້າສອນໃຫ້ພວກເຮົາຮູ້ການກະທຳທັງຫຼາຍ ໃຫ້ເວັ້ນຈາກການກະທຳທັງຫຼາຍ ຄືສິນ 227 ນັ້ນເປັນນາມະທຳ ບົ່ງບອກເຖິງບັນພະຊິດຜູ້ອອກມາບວດ ຕ້ອງໄດ້ເວັ້ນເບິດແບບນັ້ນ. ບໍ່ມີຫຍັງ ບໍ່ມີອາຊີບນີ້ນະ ເພິ່ນຊົງອະນຸຍາດໃຫ້ອາຊີບດຽວ ກໍຄືທ່ຽວບິນທະບາດມາສັນດ້ວຍກຳລັງບີແຂ້ງຂອງຕົນເອງ ນີ້ເທົ່ານີ້. ແລ້ວເພິ່ນກໍບໍ່ໃຫ້ເຮັດ ສັນແລ້ວກໍມີແຕ່ທຳສະມາທິພາວະນາ. ນັ້ນ ເພິ່ນຈຶ່ງຕັດວ່າ ບຸກຄົນໃດມີຄວາມພຽນເປັນເລີດ ແມ່ນມີອາຍຸຢູ່ພຽງໜ້ອຍດຽວ ມື້ໜຶ່ງຄືນໜຶ່ງ ເຂົາຄົນນັ້ນ ບໍ່ວ່າມື້ເວັນມື້ຄືນ ເຂົາທຳຄວາມພຽນຢູ່ເປັນເລີດ ແລ້ວກໍໜ້າຊົມເຊີຍ. ເຂົາມີອາຍຸຢູ່ພຽງມື້ໜຶ່ງຄືນໜຶ່ງ ເຂົາຕາຍເສຍໄປ ດີກວ່າຜູ້ມີຄວາມເປັນຢູ່ 100 ປີ ບໍ່ທຳຫຍັງຊະເລີຍ. ນີ້ເພິ່ນຍົກຍ້ອງເລື່ອງການທຳສະມາທິພາວະນານະ ຄືເຮົາຮູ້ນຳກັນ ເພິ່ນກໍຕັດມາເປັນໄລຍະໄລຍະມາ. ເພິ່ນກໍເລື່ອງອານິສົງໃນການກະທຳທີ່ມວນມະນຸດຈະໄດ້ຮັບ ທານ ອານິສົງມັນກໍຍັງບໍ່ທໍ່ຮັກສາສິນ. ເປັນຫຍັງຈັ່ງບໍ່ທໍ່? ບາງເທື່ອສິ່ງທີ່ເຮົານຳມາທານນັ້ນ ມັນອາດຈະບໍ່ບໍລິສຸດກໍມີ. ນີ້ ບັດນີ້ຮັກສາສິນ ອານິສົງມັນກໍສູງຂຶ້ນກວ່າໃຫ້ທານ. ນີ້ ຮັກສາສິນເຮັດໃຫ້ກາຍວາຈາບໍລິສຸດ. ນີ້ ຮັກສາສິນ ເຮົາກໍຮູ້ໄດ້ ເວັ້ນຈາກການທຳບາບທັງປວງ. ນີ້ ເຮົາບໍ່ມີການເຂັ່ນຂ້າ ບໍ່ໄດ້ບຽດບຽນສັດອື່ນຄົນອື່ນ ດ້ວຍຄຳເວົ້າ ແລະ ການກະທຳ. ນີ້ ອານິສົງມີ ໃຫ້ກາຍວາຈາບໍລິສຸດ ແຕ່ຍັງບໍ່ທໍ່ທຳສະມາທິພາວະນາ. ນີ້ ທຳສະມາທິພາວະນາ ອານິສົງມັນກະລື່ນກວ່າການຮັກສາສິນນະ ເພາະເຮັດໃຫ້ໃຈເຮົາໄດ້ຮັບຄວາມສະຫງົບຈາກອາລົມທັງຫຼາຍແລ້ວ ມັນຈະເກີດຄວາມສຸກຂຶ້ນໂດຍທຳມະຊາດ. ນີ້ເອີ້ນວ່າກຸສົນ ຫຼື ອານິສົງ ການກະທຳທີ່ມັນເກີດຂຶ້ນແຕກຕ່າງກັນ. ເຖິງປານນັ້ນກໍຕາມ, ເຖິງເຮົາທຳສະມາທິພາວະນາ ເຂົ້າຊານເຂົ້າຍານໄດ້ກໍຕາມ, ຍັງບໍ່ທໍ່ປັນຍາເກີດຂຶ້ນ. ສູງສຸດໃນມວນມະນຸດຄືປັນຍາ. ປັນຍາຈະແກ້ໄຂບັນຫາໃຫ້ແກ່ຊີວິດຂອງຕົນເອງໄດ້ທຸກເພດທຸກໄວ. ນີ້ຫຼັກສູດພຸດທະສາສະໜາ ທີ່ພວກເຮົາເອີ້ນວ່າສາສະໜາພຸດ ເປັນສາສະໜາແຫ່ງປັນຍາ. ຖ້າເຮົາຮູ້ແລ້ວ ເຮົາບໍ່ປະຕິບັດຕາມຫຼັກຄຳສອນເພິ່ນນຳມາຕັດໄວ້ໃຫ້ພວກເຮົານັ້ນ ມັນກໍບໍ່ເກີດຂຶ້ນແກ່ເຮົາ. ນີ້ ທຳທັງຫຼາຍ ຄວາມຮູ້ທັງຫຼາຍ ມັນຈະເກີດຂຶ້ນໃຫ້ແກ່ເຮົາ ໃນຕໍ່ເມື່ອເຮົາລົງມືປະຕິບັດຢ່າງຈິງຈັງ ຜົນມັນກໍເກີດຂຶ້ນມາ. ນີ້ທີ່ພະພຸດທະເຈົ້າເພິ່ນຕັດໃຫ້ມວນມະນຸດ ແລະ ສາວົກຜູ້ອອກມາບວດ, ເຮົາຕະຖາຄົດເປັນພຽງແຕ່ຜູ້ບອກທາງໃຫ້ເທົ່ານັ້ນ, ສ່ວນການກະທຳຕ້ອງແມ່ນພວກທ່ານທັງຫຼາຍເປັນຜູ້ທຳເອົາເອງ. ນີ້ ມັນກໍຊັດເຈນແຈ່ມແຈ້ງ. ບັດນີ້ເຮົາຊິໄປລັງເລສົງໄສຢູ່ບໍ່ໄດ້ ເພາະເຮົາສະຫຼະອອກມາແລ້ວ. ນີ້ ເຮົາຕ້ອງທຳຢ່າງຈິງຈັງ ຈິງໃຈ ເພາະເພື່ອເປັນການສະສົມ ອົບຮົມຈິດໃຈເປັນບາລະມີໄປພົບໜ້າ. ນີ້ ທີ່ຫຼວງພໍ່ວ່າ ບໍ່ມີເພດໃດຈະສ້າງສະສົມບາລະມີໃຫ້ແກ່ຕົນເອງໄດ້ຢ່າງຍິ່ງยวດ, ມີແຕ່ເພດບັນພະຊິດ ຜູ້ອອກບວດເປັນຜູ້ສະຫຼະ. ບັດນີ້ເຮົາຍ້ອນຄືນເບິ່ງເຈົ້າຊາຍສິດທັດຖະ ແລ້ວເຮົາຈັ່ງຊິເຫັນຢ່າງຊັດເຈນແຈ່ມແຈ້ງໃນການອອກມາບວດ, ອອກມາບຳເພັນຈິດໃຈ. ເພິ່ນສະຫຼະ, ມັນເປັນການສະຫຼະ, ບໍ່ແມ່ນການສະສົມ, ການສະສາງ. ເພິ່ນເປັນເຖິງພະເຈົ້າຊາຍ, ເປັນເຖິງລູກກະສັດ, ເພິ່ນສະຫຼະ. ສົມບັດເພິ່ນກໍຫຼາຍ, ເພິ່ນສະຫຼະອອກ. ນີ້ ເຮົາມາເບິ່ງບັດນີ້ ການກະທຳນີ້ມັນເປັນການສະຫຼະ ທີ່ອຸປະຊາເພິ່ນບອກເຮົາປະຕິຮູປັງ. ນີ້ ເຮົາຈະຕ້ອງໄດ້ປະຕິຮູບຈິດໃຈນັ້ນໃໝ່. ນີ້ເຮົາອອກມາແລ້ວ ມັນກໍນຳມາເດ້ນີ້ນະ ກິເລດກາມທັງຫຼາຍ. ບັດນີ້ເຄື່ອງມືມີແລ້ວ, ເຄື່ອງມືພະພຸດທະເຈົ້າເພິ່ນໃຫ້ ເຄື່ອງມືທີ່ເຮົາຈະປະຕິຮູບກັບສັດຕູທີ່ມັນປົກຄອງຈິດໃຈຂອງເຮົາຢູ່ ໄດ້ແກ່ກິເລດປະເພດຕ່າງໆ, ອຳນາດທີ່ໃຝ່ຕ່ຳ ມັນເຮັດໃຫ້ເຮົາໄດ້ຮັບຄວາມທຸກຢູ່ນັ້ນ ໄດ້ແກ່ສິນເປັນຫຼັກ ເປັນອາວຸດປະຫານການກະທຳ ແລະ ຄຳເວົ້າທັງຫຼາຍ ທີ່ມັນເຂົ້າຂ່າຍ ທີ່ມັນທຳໄປຕາມອຳນາດຂອງອະກຸສົນ. ນີ້ເຮົາມາບຳເພັນກຸສົນໂດຍສະເພາະ ສ້າງຄຸນງາມຄວາມດີໄປຕາມກິດຂອງເຮົາ ໄຫວ້ພະ ສວດມົນ ບົ່ນສາທະຍາຍ ເປັນການສັນລະເສີນເຖິງຄຸນພະລັດຕະນະໄຕນະ ເປັນທຳທີ່ເຮົາຈະນ້ອມນຳເຂົ້າມາສູ່ອົກ ສູ່ຈິດສູ່ໃຈນະ. ບັດນີ້ຈິດນີ້ມັນເປັນຈິດຂອງພວກທີ່ອອກ ເຮົາຊິໄປຮ້ອງລຳທຳເພງບໍ່ໄດ້ ຊິໄປຫຼິ້ນນັ້ນຫຼິ້ນນີ້ບໍ່ໄດ້. ເຮົາໄຫວ້ພະມື້ເຊົ້າມື້ແລງ ເຮົາຈະເຫັນໄດ້ໃນບົດສວດສາທະຍາຍຕ່າງໆ ໂດຍສະເພາະຕອນເຊົ້າ ຄືກັນກັບເຮົາໄດ້ຟັງທຳຈາກພະສຳມາສຳພຸດທະເຈົ້າ ເພາະເພິ່ນສອນໃຫ້ເຮົາຮູ້ເລື່ອງຮູບ ເວທະນາ ສັນຍາ ສັງຂານ ວິນຍານ ມັນບໍ່ທ່ຽງ. ບັດນີ້ມັນຢູ່ໃສບາດ? ຢູ່ທີ່ນຳເຮົານີ້ເບິດທັງມວນ ໃນບົດສູດສາທະຍາຍຕ່າງໆ ເຮົາຈະເອີ້ນວ່າສາທະຍາຍທຳ ຫຼື ຈະເລີນທຳ ໃຫ້ຈິດໃຈເຮົາລະລຶກຮູ້ໃນສິ່ງທີ່ມັນມີໃນຕົນ. ນີ້ມັນເປັນປະໂຫຍດ ເປັນການເປັນງານຂອງພວກເຮົາທັງຫຼາຍທີ່ອອກມາບວດ ຈຳເປັນຕ້ອງໄດ້ທຳຢູ່ເນືອງໆ ເຮົາຈະເວັ້ນບໍ່ໄດ້ ເວັ້ນແຕ່ເຮົາບໍ່ສະບາຍອາພາດເທົ່ານັ້ນ. ນີ້ຫຼວງພໍ່ຢາກເນັ້ນເລື່ອງການປະຕິບັດໃນຊີວິດຂອງພວກເຮົາທັງຫຼາຍ. ພໍເຮົາສະຫຼະໂລກ ເຮົາກໍສະຫຼະຢ່າງຈິງຈັງຈິງໃຈ ດ້ວຍຄວາມຕັ້ງໃຈ ບໍ່ຫວັ່ນໄຫວງ່ອນແງ່ນໄປກັບມັນ. ເລື່ອງອາລົມໂລກ ອາລົມໂລກມັນເປັນອາລົມລວງຈິດໃຈ ມັນບໍ່ຄືທຳ. ທຳນີ້ມັນເປັນສິ່ງທີ່ພະຍຸງຈິດໃຈຂຶ້ນໄປສູ່ທີ່ສູງ ເຖິງຂັ້ນປັນຍາ. ນີ້ທີ່ພະສຳມາສຳພຸດທະເຈົ້າເພິ່ນອຸປະມາໄວ້ສອງໄລຍະ. ໄລຍະທີໜຶ່ງ ເອົາຖາດທອງຄຳໄປວາງໄວ້ແມ່ນ້ຳ ເຮັດໃຫ້ຖາດທອງຄຳນັ້ນໄຫຼຂຶ້ນໄປເໜືອນ້ຳ ເຮົາຈະເຫັນຊັດເຈນ. ໄລຍະທີສອງ ການທີ່ເຮົາຈະທວນກະແສອຳນາດທີ່ໃຝ່ຕ່ຳ ຄືກັນກັບບຸລຸດທີ່ເຂົາກິ້ງຄົກຂຶ້ນໄປຈອມເຂົາ. ອັນນີ້ການບຳເພັນພາວະນາ ລະອະກຸສົນ ມັນເປັນລັກສະນະນັ້ນ. ບັດນີ້ໃນເມື່ອຈິດເຮົາທວນກະແສອຳນາດທີ່ໃຝ່ຕ່ຳຂຶ້ນໄປສູ່ສູງສຸດແລ້ວ ມັນຫວິດກະແສນ້ຳ ມັນກໍບໍ່ມີສິ່ງທີ່ມາກະທົບກະແທກ ນີ້ມັນກໍສະບາຍ. ນີ້ທີ່ເພິ່ນອຸປະມາອຸປະໄມໃຫ້ພວກເຮົາທັງຫຼາຍຮູ້ເຫັນ ໄລຍະຂອງຈິດ ວາລະຂອງໃຈ ທີ່ມັນມີການກະທົບກະແທກສຸກທຸກທັງຫຼາຍ ຄືອາລົມນັ້ນເອງ. ຈະປະຕິເສດບໍ່ໄດ້ ເພາະທຸກຄົນມີອາລົມຄືກັນເບິດ. ນີ້ ບໍ່ວ່າຈະເປັນຜູ້ຍິງຜູ້ຊາຍ ບໍ່ວ່າຈະເປັນຄົນຊາດໃດກໍຕາມ ເຖິງເຮົາບໍ່ຮູ້ພາສາກັນກໍຊ່າງ ມັນມີອັນດຽວກັນ ອາລົມທຳທັງຫຼາຍ ມີສຸກອັນດຽວກັນລະ ທຸກອັນດຽວກັນລະ ຄວາມພໍໃຈ ຄວາມບໍ່ພໍໃຈ ຄວາມຜິດຫວັງ ຄວາມສົມຫວັງ ອັນດຽວກັນເບິດ. ນີ້ທີ່ຫຼວງພໍ່ວ່າມັນບໍ່ມີແນວໃດຜິດແປກກັນ ຜິດແປກແຕ່ຄວາມເວົ້າ ການສື່ສານ ຫຼືວ່າຜິດແປກກັນຢູ່ທີ່ຮູບຮ່າງກາຍາອັນນີ້ ມັນມີເຄື່ອງໝາຍບົ່ງບອກນະ ໃຫ້ເຮົາຮູ້ເຖິງເພດທີ່ມັນແຕກຕ່າງກັນໄປຊື່ໆ. ຫຼວງພໍ່ບໍ່ຢາກໃຫ້ມັນເສຍ ສົງສານ ບໍ່ຢາກໃຫ້ມັນເສຍເວລາ ເສຍໂອກາດ. ເຮົາມີໂອກາດ ມີເວລາເຕັມທີ່ແລ້ວ ເຮົາຕ້ອງໃຊ້ໂອກາດ ໃຊ້ເວລານີ້ໃຫ້ມັນເປັນປະໂຫຍດ. ແກ່ຊີວິດ ຄືບັນພະຊິດຜູ້ອອກບວດ ຜູ້ເສຍສະຫຼະ ລະຄວາມສຸກ ຄວາມເພີດເພີນຂອງໂລກ ອອກມາບຳເພັນຈິດໃຈໃຫ້ມັນສູງ ໃຫ້ມັນອອກ ໃຫ້ມັນວິດ. ຖ້າມັນອອກຈາກນັ້ນບໍ່ໄດ້ ວິດບໍ່ໄດ້ ແນ່ນອນມັນກໍຕ້ອງໄຫວໄປໄຫວມາຢູ່ນັ້ນ. ນີ້ຄືເຮົາຢືນຢູ່ທ່າມກາງແມ່ນ້ຳ ຈັກໜ້ອຍຄື້ນມັນກໍຕີເຂົ້າມາຊັດໃສ່ປຽກປ່ອນໄປຕາມກຳລັງຄື້ນນັ້ນ ບາງເທື່ອກໍປຽກເບິດໂຕ ຖືກຄື້ນແຮງ. ອັນນັ້ນລັກສະນະຈິດທີ່ມັນຢູ່ໃນກະແສ ຢູ່ໃນອຳນາດ ຢູ່ໃນອາລົມທັງຫຼາຍຄືກັນກັບນັ້ນ. ເອົາສ່ຳນີ້ລະ ທຳມະຫຼັງໄຫວ້ພະແລງ ໄປປະຕິບັດ ຂະຫຍາຍຜົນ ຄົ້ນຄວ້າຊອກຫາເອົາເອງ ມັນມີເບິດທຸກຄົນ.